ທ່ານ ລະອີວັນ ພູສະຫວັນ ປະທານລະດັບຊາດສາດແຂວງບໍ່ແກ້ວ, ທ່ານ ແສງເພັດ ແກ້ວພິນທອງ ຫົວໜ້າຄະນະຈັດຕັ້ງແຂວງ, ທ່ານ ທອງພັນ ແກ້ວໂພໄຊ ພະນັກງານບຳນານ ອະດີດເຈົ້າແຂວງ, ທ່ານ ບົວເພັດ ຄຸນທອງ ຮອງເລຂາພັກເມືອງ, ຮອງເຈົ້າເມືອງຫ້ວຍຊາຍ, ທ່ານ ສຸພອນ ແກ້ວມະນີ ຮອງປະທານສະພາປະຊາຊົນແຂວງ, ທ່ານ ແສງເມືອງ ທະວີໄຊ ກຳມະການພັກເມືອງຫ້ວຍຊາຍ, ທ່ານ ສາຍທອງ ທຳສັກ ເລຂາຄະນະພັກກຸ່ມບ້ານນ້ຳດອນໃໝ່ ແລະ ທ່ານ ນາງ ນາໄລພອນ ປະທານສະຫະພັນແມ່ຍິງເມືອງຫ້ວຍຊາຍ. ເຂົ້າທ່ານເນາະ. ຄົນເຕັມ. ຈັກແຂວງ ແຕ່ມີຢູ່ໂລກນີ້. ພາຍຫຼັງຖ່າຍຮູບສຳເລັດແລ້ວ ເຊີນທ່ານນາຍບ້ານຢືນຢູ່ຫັ້ນເລີຍເນາະ ຮັບຂອງຂວັນຈາກພາກສ່ວນຕ່າງໆເນາະ. ເຊີນນາຍບ້ານຢືນຢູ່ໜ້າເວທີເລີຍເນາະ. ແລະ ຕໍ່ໄປນີ້ອະນຸຍາດຮຽນເຊີນການນຳຂອງແຂວງ ເຈົ້າແຂວງແຂວງບໍ່ແກ້ວກັນນີ້ ພາກສ່ວນຕ່າງໆ ທີ່ເຂົ້າຮ່ວມງານຂອງວັນນີ້ເນາະ ເປັນກຽດມອບຂອງຂວັນໃຫ້ນາຍບ້ານ ເປັນຄະນະກຳມະການປົກຄອງບ້ານເນາະ ປະທານຈັດງານບຸນໃນມື້ນີ້. ມາບຸກຂອງຂວັນ ອັນນອນໃນບ້ານອົມຍອນເຕ. ເອົາລະ ບັນດາພາກສ່ວນ ເອົາ ບັນດາທ່ານແຂກທີ່ມີກຽດເນາະ ທີ່ໄດ້ເຂົ້າຮ່ວມງານແລ້ວເນາະ ທ່ານທີ່ໄດ້ມີຂອງຂວັນເນາະ ນັກຮຽນມອບ ໃນບ້ານເລີຍເນາະ ນັກຮຽນມອບອັນໃນບ້ານ ບ້ານນ້ຳຍອນເຕ. ນີ້ແຫຼະວຽນເປັນກ້າວເຮົາ ນີ້ຄືເພີ່ມພະລັງໂດດເຕັ້ນນີ້. ນີ້ກໍຊິຖ່າຍຮູບນີ້. ຕໍ່ໄປນີ້ເຊີນທ່ານ ວັນບຸນເນາະ ເລຂາຊາວໜຸ່ມບ້ານນ້ຳຍອນໃໝ່ເນາະ ຂຶ້ນຮັບຂອງຂວັນຈາກທາງຊາວໜຸ່ມແຂວງເນາະ. ເຊີນເນາະ ທ່ານ ວັນບຸນ ເລຂາຊາວໜຸ່ມບ້ານນ້ຳຍອນໃໝ່ເນາະ. ໂອເຄ. ຄົນເຕັມເມືອງເນາະ ມາມື້ຄືນ. ເຊີນທ່ານ ຄຸນແສງ ຄຸນອີໃຈ ເລຂາຄະນະບໍລິຫານງານຊາວໜຸ່ມແຂວງບໍ່ແກ້ວເນາະ ເປັນກຽດຂຶ້ນມອບເສື້ອນັກກິລາເນາະ ເສື້ອຊາວໜຸ່ມເນາະ ເສື້ອຊາວໜຸ່ມ ຈຳນວນ 20 ຜືນເນາະ. ເຈົ້າ ຖືວ່າພິທີກໍຖືວ່າໃກ້ຈະສຳເລັດເນາະ. ຈັ່ງຊັ້ນໂອກາດນີ້ຂໍເຊີນຮຽນທ່ານປະທານ ພ້ອມດ້ວຍການນຳຂອງແຂວງເນາະ ການນຳຂອງເມືອງ ແລະ ແຂກທຸກທ່ານເນາະ ເດີນທ່ຽວຊົມກ່ຽວກັບຜະລິດຕະພັນຂອງບ້ານນ້ຳຍອນຂອງເຮົາເນາະ ວ່າມີຫຍັງແດ່ ແລ້ວກະລວມເຖິງເປັນເສື້ອ ເປັນເຄື່ອງທີ່ປັກ ປັກແຊວເນາະ ແລ້ວກະ ຖ້າວ່າສົນໃຈກໍຊອກຊື້ຫາກັນໄດ້ເນາະ.